ສະບາຍດີທຸກຄົນ ຍາມເຊົ້າຂອງມື້ງານເນາະ ມື້ງາມຍາມດີ ເປັນມື້ງານບຸນສັງກະທານພາເຂົ້າຢູ່ທີ່ເຮືອນຂອງນ້ອງປຶ້ມເອງເດີ. ນີ້ກໍເປັນພາບບັນຍາກາດຕອນເຊົ້າເນາະ ທີ່ວ່າແຂກເພິ່ນໄດ້ມາຮ່ວມງານນຳເນາະ ຕ້ອງຂອບໃຈເບິດທຸກຄົນເລີຍເດີ ມາຮ່ວມງານຮ່ວມທຳບຸນນຳກັນເນາະ. ເຮົາກະມີແຕ່ໃນຄຸ້ມໃນວັງບ້ານນ້ອງປຶ້ມເອງເດີ. ນ້ອງປຶ້ມກໍຊິໄດ້ຖ່າຍແຕ່ເທື່ອລະໜ້ອຍທຸກຄົນ ເພາະວ່າເຮົາເປັນຄົນເຈົ້າບ້ານເນາະ ເຈົ້າເຮືອນເຈົ້າພາບຫັ້ນນະທຸກຄົນ ເຮົາກໍໄດ້ໄປຫັ້ນໂງ່ນີ້ ບາງທີກໍໄດ້ຖ່າຍໄປເລັກໆນ້ອຍໆ. ນີ້ເນາະ ຝັ່ງບ້ານນ້ອງປຶ້ມ ຖ້າເຮັດສັງກະທານກໍຈະມີພະບູຊາ ແລະກະມີພ້ອມຂັນໝາກເບັງ ຕົ້ນກາລະພຶກ ແລ້ວເຮົາກໍຈະມີພາຂວັນເດີ ພາຂວັນຜູກແຂນ ຫຼືວ່າມັດແຂນເນາະທຸກຄົນ ໃນມື້ປີໃໝ່ເລີຍ. ແລະຕໍ່ມານີ້ກໍຈະແມ່ນພາເຂົ້າຂອງຄູບາເນາະທຸກຄົນ ພາເຂົ້າຂອງພະສົງເພິ່ນ. ມື້ນີ້ແມ່ນຈະມີຢູ່ເຈັດພາ ເຊິ່ງຄູບາເຮົາຈະມີຢູ່ຫ້າອົງ ເຫຼືອສອງພານັ້ນແມ່ນຈະເປັນພາຂວັນ ແລະກະພາມົງຄຸນເດີ. ພາມົງຄຸນເພິ່ນຈະເອີ້ນວ່າເປັນພາບູຊາເດີທຸກຄົນຢູ່ທາງນີ້. ເຊິ່ງຕອນນີ້ເຮົາກໍຊິໄດ້ເຂົ້າພິທີທາງສາສະໜາແລ້ວເດີ. ນ້ອງປຶ້ມກໍໄດ້ຕັ້ງກ້ອງ ແລ້ວກໍໄດ້ໄປເຂົ້າພິທີນຳເພິ່ນກ່ອນທີ່ຈະໄປໃສ່ບາດເດີທຸກຄົນ. ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ ພຸດທະບູຊາ ທຳມະບູຊາ ສັງຄະບູຊາ ຂີຕິຄັງ ບະຫຸ ປູພັງ ອະຫັງ ມະລາສິເນ ທະຕະວາ ນະປັນໂຍ ອາທິລຸປໂປ ປິຕະກະຕະຍັງ ພຸດທະຮູປັງ ປະລະມັງ ສຸຂັງ ນິບພານະປັດຈະໂຍ ໂຫຕຸ ສາທຸ. ສາທຸ ສັກເຂ ກາເມ ຈະ ຮູເປ ກິລິສິຂາລະຕະເຕ ຈັນຕະລິເກ ວິມາເນ ທີເປ ລະເຖ ຈະ ກາເມ ຕະໂລນາເຄ ຫະວະຕຸມເມ ເກເນ ພູມມາ ຈະ ຍະຕຸ ເຕວະ ສາລະມິ ຍັກຂາ ຄະລະວະນາຄາ ເຕສັນຕາ ສັນຕິເກ ຍັງ ມຸນິວັດຈະນັງ ສາທະໂວ ເມ ສຸນັນຕຸ ທຳມະສາວະນະກາໂລ ອະຍັມ ພະທັນຕາ ທຳມະສາວະນະກາໂລ ອະຍັມ ພະທັນຕາ ທຳມະສາວະນະກາໂລ ອະຍັມ ພະທັນຕາ ສາທຸ. ພ້ອມລູກພ້ອມຫຼານ ພ້ອມຍາດຕິພີ່ນ້ອງ ທີ່ຢູ່ໃກ້ຢູ່ໄກ ໄດ້ພ້ອມພຽງກັນມາທຳບຸນຕັກບາດ ຖວາຍສັງຄະທານໃນຕອນເຊົ້າວັນນີ້ ເພື່ອອຸທິດໄປເຖິງດວງວິນຍານທ່ານຜູ້ມີພະຄຸນທັງຫຼາຍ ເປັນຕົ້ນ ບິດາ ເຕ ຈະຍະມັງຄະລານິ ກັດຕະວານະ ຄັນທະມຸດທະຣັງ ອິວະ ກັບປິນິຍາ ຈິນຈາຍະ ໂທ ທະວະຈະນັງ ສະນະທາຍະ ມັນເຕ ສັນເຕນະ ໂສມາ ວິວິນາສິຕະວາ ມຸນິນໂທ ຕັນເຕຊະສາ ພະວະຕຸ ເຕ ຈະຍະມັງຄະລານິ ສັດຈັງ ວິຫາຍະ ມະຕິສັດຈະກະວາລະເກຕຸງ ວາທັນຕິໂຍ ປິຕະມະນັງ ອະຕິອັນທະພູຕັງ ປັນຍາປະທີປະຈະລິໂຕ ສິຕະວາ ມຸນິນໂທ ຕັນເຕຊະສາ ພະວະຕຸ ເຕ ຈະຍະມັງຄະລານິ ໂທປະຄັນທະພຸດທະກັງ ວິພຸດທັງ ມະຫິດທິໂກ ເຕນະ ເຖຣະພຸດທະເກນະ ທະມາມະຍັນໂຕ ອິດທຸປະເທສາ ວິວິນາສິຕະວາ ມຸນິນໂທ ຕັນເຕຊະສາ ພະວະຕຸ ເຕ ຈະຍະມັງຄະລານິ ໂທກາອະທິສິພຸດທະເກນະ ສຸທັດຂະຫັດຖັງ ບຣຳມັງ ໂພທິພຸລິເມທິປະກາພິດານັງ ຍານາຄະເທນະ ວິວິນາສິຕະວາ ມຸນິນໂທ ຕັນເຕຊະສາ ພະວະຕຸ ເຕ ຈະຍະມັງຄະລານິ ເອຕາຕິໂກ ຕະຈະຍະມັງຄະລະອັດຖະກາຖາ ໂຍ ວາຈະໂນ ທິນະທິເນ ສະລະເຕ ມະທັນຕິ ອິຕະວານະເນກັງ ວິວິ ຕັງ ພະວັນເຕນະ ໂຫນຕຸ ເຕ ຈະຍະມັງຄະລານິ ໂທ ໂພທິຍາມູເລ ສາກະຍານັງ ນັນທິວັນທະໂນ ເອວັງ ພະວັງ ວິຈະໂຍ ໂຫຫິ ຈະຍັງສຸ ຈະຍະມັງຄະເລ ອະປະລາຈິຕະປັນລັງເກ ສີ ໄປໃສ ຍາດຕິພີ່ນ້ອງຜູ້ຊາຍເດ້ ມາບອກເລີຍເພິ່ນວ່າ. ປ່ຽນໄດ້ ປ່ຽນໄດ້ເດີ ປ່ຽນໂລດເທົ່າໃດ ເອົາໂລດເດີ ເທົ່າໃດເດີ. ແລ້ວກະຈະຜູກແຂນກໍຊິໄດ້ນຳຫຼັງເພິ່ນເອງ ລຸງກີວ່າ ຊິໄດ້ລົງພ້ອມເພິ່ນ. ແມ່ໃຫຍ່ມາຜູກ ມາຜູກ ມາຂາດມາຂະໜາດ ແລ້ວນີ້ໄປໃຫ້ຄູບາອາຈານເພິ່ນຍັງບໍ່ໄດ້ສັນເດີ. ໂອ້ ປ່ຽນລະບົບເລີຍ ສາທຸ ໂດຍ ໂດຍ. ຫຼັງຈາກທີ່ວ່າເຮົາໃສ່ບາດຢາດນ້ຳແລ້ວເບິດເນາະທຸກຄົນ, ພະສົງເພິ່ນກໍໄດ້ກັບວັດແລ້ວ ແລ້ວເຮົາກໍໄດ້ມີພິທີການມັດແຂນ ຫຼືວ່າເນາະ ສູ່ຂວັນມັດແຂນປີໃໝ່ ເຊຣິມໍນີທຸກຄົນ. ທັງລຸງປ້າອາວອາເນາະ ເອື້ອຍອ້າຍນ້ອງ ຜູ້ສູງອາຍຸ ເດັກນ້ອຍເນາະ ໄດ້ມາມັດແຂນໃນມື້ປີໃໝ່ ເອົາໂຊກເອົາໄຊກັນເດີທຸກຄົນເອີຍ. ແລ້ວຫຼັງຈາກນັ້ນເຮົາກໍມາມັດແຂນໃຫ້ເອື້ອຍລ້ຽງ. ເອື້ອຍລ້ຽງອ້າຍລ້ຽງກໍຄືຜູ້ທີ່ເພິ່ນຮັບເຮັດກິນໃຫ້ເຮົາຈົນເບິດເລີຍ ຈົນສຳເລັດງານ ກໍຍ້ອນທັງເອື້ອຍທັງອ້າຍ ຫຼານໆແມ່ເພັດເນາະ ຕ້ອງຂອບໃຈຫຼາຍໆເດີທຸກຄົນ ໄດ້ຮ່ວມຈິດຮ່ວມໃຈສາມັກຄີກັນຊ່ວຍເຫຼືອ. ທາງແມ່ເພັດກໍຄືແມ່ເພັດໄດ້ເປັນປ້າເນາະ ເປັນປ້າເປັນນ້າສາວຂອງພວກເພິ່ນເນາະ ໄດ້ພວກເພິ່ນມາເຮັດກິນໃຫ້ ຈະເອີ້ນວ່າເອື້ອຍລ້ຽງອ້າຍລ້ຽງ. ເຮັດແລ້ວເບິດອີ່ຫຼີໃດ໋ ຈົນຮອດລ້າງຖ້ວຍລ້າງຊາມພ້ອມທຸກຄົນ. ມາກັນຕັ້ງແຕ່ຕີ 1 ເນາະ 1 ໂມງເຊົ້າທຸກຄົນ ມາຕຽມເຮັດກິນ ເພື່ອຈະໃຫ້ທັນໃນຕອນເຊົ້າ ຍໍແຂກ ແລ້ວກະຂຶ້ນພາເຂົ້າຍາຄູເນາະທຸກຄົນ. ຕ້ອງຂໍຂອບໃຈທຸກຄົນຫຼາຍໆ ເອື້ອຍອ້າຍປ້າລຸງອາວອາເນາະ ທີ່ວ່າເບິ່ງແຍງນຳກັນຈົນງານສຳເລັດໄປດ້ວຍດີ ໄດ້ເພິ່ງພາອາໄສທຸກຄົນເນາະ ງານນີ້ຈຶ່ງສຳເລັດໄປພ້ອມໆກັນ. ໂຊກດີມີໄຊປີໃໝ່ນີ້ເນາະ ຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈ ພ້ອມທັງຂອບຄຸນພີ່ໆ FC ທຸກຄົນເດີ ທີ່ເຂົ້າມາຮັບຊົມ ແລະກະໃຫ້ກຳລັງໃຈ. ໂຊກດີມີໄຊເນາະ ໂຊກດີຕະຫຼອດໄປ ນັບຕັ້ງແຕ່ປີໃໝ່ນີ້ໄປເລີຍເດີ.